ຫາຜູ້ສາວ. ຊື່ຫຍັງນ້ອງສາວນະ? ນ້ອງສາວຊື່ຫຍັງ? ຮະ? ນິມ. ນິມ. ຈັກປີລະ? 13 ປີ. ແມ່ນແທ້ບໍ່? ເຂົ້າຫ້ອງ ມ.ຫຍັງລະ? ເຂົ້າ ມ.ຫຍັງລະ? 16 ປີ. ວ່າເຂົ້າ ມ.ຫຍັງລະ? ມ. 5. ຊື່ນິມເນາະ ນ້ອງສາວນິມ ອາຍຸ 16 ປີ ເຂົ້າ ມ. 5 ນະ. ວ້າ ຮູບງາມຂະໜາດເນາະ. ຢູ່ບ້ານໄຊຊະນະນີ້ຕິ? ເອົາ ບັດນີ້ມາເບິ່ງມາຊົມຜູ້ສາວໄຖນາ. ປ້າ ບໍ່ທຳມະດາເນາະ. ເຫັນບໍ່? ໃຜທີ່ຢາກຈະມາເປັນເຂີຍຢູ່ທີ່ບ້ານໄຊຊະນະ ເມືອງປາກແບງ ແຂວງອຸດົມໄຊ ຕ້ອງໄຖນາກ່ອນເນາະ. ໄຖນາເປັນກ່ອນ. ເປັນປ້າ ຜູ້ສາວເພິ່ນຜູ້ງາມຂະໜາດ ທັງງາມທັງເກັ່ງເນາະ. ເອົາ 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 ດີເດີ. ທັງງາມທັງເກັ່ງ. ທຳມະດາເນາະ ບອກຫຼັງເຫັນກໍຍັງອາຍເລີຍບັດນີ້ນະ. ຜູ້ງາມ ນ້ອງສາວເພິ່ນທັງງາມທັງເກັ່ງ. ຄັ້ງແລກທີ່ວ່າໄດ້ມາເຫັນຜູ້ຍິງແບບງາມໆ ໜ້າຮັກແບບນີ້ໄຖນາເນາະ. ໂອ້ຍ ຢູ່ໄກເພິ່ນກໍ ຢູ່ໄກໜ້ອຍໜຶ່ງເນາະ. ຄືເກັ່ງຂະໜາດເນາະ. ຮຽນຂັບລົດໄຖນຳໃຜ? ອ້າຍສອນໃຫ້ຕິ? ຂັບດົນລະບໍ່ລົດໄຖນະ? ຫາກໍຂັບ. ໂອ້ ບໍ່ທຳມະດາເນາະ ອາຍຸ 16 ປີ ຂັບລົດໄຖເປັນລະ ໄຖນາໄດ້ແລ້ວເນາະ. ໃຜໄດ້ໄປເປັນໄທນີ້ ຄຸ້ມຄ່າແນ່ນອນເນາະ. ເຮັດວຽກເກັ່ງເນາະ ຜູ້ງາມເຮັດວຽກເກັ່ງເດ້ ເຮັດໄຮ່ເຮັດນາໄດ້ໝົດເນາະ ຂັບລົດໄຖກໍຍັງເປັນປານນີ້. ຕາຕະຫຼອດເນາະ ລົດໄຖນະ. ໂອ້ ຂາຈົນລະ ຕ້ອງອາໄສຄວາມດຸຄວາມໝັ່ນເນາະ ເຮັດນານີ້. ໂອ້ ໄກເດ້. ຈັກໂມງກັບເຮືອນນະ? 6 ໂມງ. ກໍຢູ່ບ້ານທຸກມື້ຕິ? ບໍ່ໄດ້ໄປໃສຕິ? ໄຖເຕັມບໍ່? ບໍ່ໄຖລະ. ຍາມເຂົ້າໂຮງຮຽນກໍໄປໂຮງຮຽນເນາະ. ຄິດວ່າໄປເຮັດວຽກຢູ່ບ້ານອື່ນບໍ່ໄດ້ໄປຕິ? ຍັງບໍ່ໄດ້ໄປງ່າຍເນາະ. ໂອ້ ຜູ້ສາວຢູ່ນີ້ໄຖນາເກັ່ງເນາະ. ຜູ້ສາວໄຖນາເມື່ອກີ້ແມ່ນລູກຜູ້ໃດ? ລູກແມ່ຕິ? ຜູ້ໃດແມ່ນແມ່ລາວ? ຫຼານຕິ? ແມ່ລາວບໍ່ມາຕິ? ແມ່ບໍ່ມາເນາະ. ຜູ້ສາວແມ່ນຜູ້ງາມເນາະ ໄຖນາເກັ່ງຕຶ້ມ. ໂອ້ ນ້ອງສາວເພິ່ນຜູ້ເກັ່ງຂະໜາດເນາະ ຊ່າງໄຖນາ ອາຍຸ 16 ປີ ຊ່າງໄຖນາລະ. ຜູ້ສາວນີ້ ຜູ້ສາວກະມຸນີ້ຕ້ອງຍອມຮັບເລີຍວ່າດຸໝັ່ນເນາະ ດຸໝັ່ນນີ້ ແລ້ວກະເຮັດວຽກກະເກັ່ງພ້ອມເນາະ. ໂອ້ ມາເຫັນຜູ້ສາວ ໄປໃສນີ້? ພາກັນໄປໃສມາ? ໄປໃສມາ? ດຳນາ. ດຳນາ ຢູ່ໃສນາ? ໄກບໍ່? ພາໄປໃສ? ໄກເນາະ. ພາເດີ ພາເດີ. ເຫັນຜູ້ສາວໄປນາມາເນາະ. ໂອ້ ບ້ານນີ້ຄືວ່າມີຜູ້ສາວຫຼາຍເນາະ ບ້ານນີ້ເນາະ ມີແຕ່ຜູ້ງາມ. ຕອນນີ້ 4 ໂມງແລ້ວເນາະ. ແລ້ວລະບໍ່ ເຮັດໄຮ່ເຮັດນານີ້? ເອົາ ວ່າຈະໄປເບິ່ງລະວ່າແລ້ວກ່ອນເນາະ. ຢູ່ທາງລົດໃຫຍ່ຫຼຽວມາເຫັນບັກຫຼາຍໆຄົນນະ. ແລ້ວໝົດແລ້ວເນາະ. ຍັງຫຼາຍ. ອໍ ບາງຈຸກໍບໍ່ແລ້ວເທື່ອເນາະ. ຜູ້ໃດແລ້ວກ່ອນກັບກ່ອນເນາະ. ນີ້ກໍບັນຍາກາດເນາະ ຊາວໄຮ່ຊາວນາເພິ່ນໄປນາ ແລ້ວກ່ອນກໍກັບບ້ານກ່ອນ. ໄຮ່ໃຜນາໃຜຍັງບໍ່ແລ້ວເທື່ອກໍເຮັດຕໍ່ເນາະ. ແຖວນີ້ເພິ່ນກໍຈະມາແຕ່ງຕູບເນາະ ເປັນຖຽງນາ. ບາງຄົນກໍມາຕັ້ງເຮືອນຢູ່ນີ້ ເພື່ອມາເຮັດໄຮ່ເຮັດສວນ ເຮັດການກະເສດຢູ່ນີ້. ບັນຍາກາດທົ່ງນາເນາະ. ປ້າ ຊ່ວງນີ້ກໍເລີ່ມຂຽວງາມຂະໜາດ ປິວງາມນະຊ່ວງນີ້ນະ. ແຖວນີ້ບໍ່ຫຼັງບໍ່ໄດ້ມາ 3 ປີແລ້ວ ໝູ່ບ້ານນີ້ນະ. ປີນີ້ກໍກັບມາຕື່ມເນາະ. ໂອ້ ນີ້ເພິ່ນໄປນາມາແລ້ວແລ້ວເນາະ. ແລ້ວລະບໍ່ໄປນານີ້? ແລ້ວ. ໂອ້ ຫຼາຍບໍ່ເຮັດນານີ້? ຫຼາຍວ່າ ໂຄດມ່ວນເລີຍ. ເອົາຜູ້ບ່າວໄປຊ່ວຍບໍ່? ບໍ່ ຜູ້ບ່າວໄປຊ່ວຍເດີ. ບໍ່ມີ. ຍັງບໍ່ມີບ່າວເທື່ອ. ຍັງ. ໃຜສົນໃຈມາຊ່ວຍໄດ້ເດີ. ເພິ່ນວ່າໃຜສົນໃຈ FC ຄົນໃດສົນໃຈໄປຊ່ວຍລາວດຳນາປູກເຂົ້າໄດ້ເດີເນາະ. ເພິ່ນຍັງໂສດ ເພິ່ນວ່ານະ. ສາວນ້ອຍເນາະ. ໂອ້ ບ່ອນນັ້ນກໍເປັນບ່ອນຕັກນ້ຳ ເຫັນແມ່ເຖົ້າເພິ່ນກຳລັງຕັກນ້ຳເນາະ. ນ້ຳນີ້ກິນໄດ້ບໍ່ແມ່ເຖົ້າ? ໄດ້. ໄດ້ອະ. ຕົ້ມກ່ອນບໍ່? ບໍ່. ນີ້ເປັນນ້ຳຈອມພູພຸ້ນຕິ ນ້ຳໄຫຼແຕ່ຈອມພູເນາະ. ນ້ຳທຳມະຊາດ. ເປັນນ້ຳຫ້ວຍມາແຕ່ເທິງພູພຸ້ນ. ຄືວ່າບໍ່ຕົ້ມກໍກິນໄດ້ເນາະ. ເຮືອນແມ່ເຖົ້າຢູ່ໃສ? ຫຼັງນີ້. ອໍ ແມ່ເຖົ້າມາຢູ່ເຮັດນາເນາະ. ເບິ່ງປ້າ ຖຽງນາແມ່ເຖົ້າໃຫຍ່ຂະໜາດເນາະ ງາມເລີຍ. ດ້ານຫຼັງກໍເປັນທົ່ງນາເນາະ ບັນຍາກາດດີຂະໜາດ ສະບາຍເນາະ. ຢູ່ຕໍ່ໜ້າຖຽງນານີ້ກະມີນ້ຳອອກບໍ່ເນາະ ມີນ້ຳອອກບໍ່ ນ້ຳຫ້ວຍໄຫຼມາແຕ່ຈອມດອຍພຸ້ນນະ ແມ່ເຖົ້າກໍຕັກໄປກິນສະບາຍເນາະ. ຕົ້ມໄກ່ກິນເນາະ ມື້ແລງເນາະ. ໂອ້. ຄົນດຳນາກໍກຳລັງດຳນາປູກເຂົ້າຢູ່ເນາະ ບາງຄົນກໍກຳລັງຄົວກິນ ບັດນີ້ປ່ຽນແບ່ງໜ້າທີ່ກັນເນາະ. ເຈົ້າເປັນພໍ່ຄົວເນາະ ເປັນພໍ່ຄົວ ໃຫ້ຕົ້ມໄກ່ກິນມື້ແລງນີ້. ເຮືອນແມ່ນຫຼັງນີ້ຕິ? ຢູ່ນຳລູກສາວເນາະ. ໃຫ້ເພິ່ນກຳລັງຕົ້ມໄກ່ເນາະ. ຊ່ວຍປູກນານີ້. ເຂົາເຈົ້າມາຊ່ວຍລາວປູກນາ ລາວກໍຕົ້ມໄກ່ສູ່ກິນເນາະ. ຄືເປບັງນ້ຳຫຼາຍແທ້. ເພິ່ນໄປດຳນາມາເນາະ. ດຳນາ. ໃຜດຳແລ້ວກໍກັບເຮືອນບັດນີ້ ໃຜແລ້ວກ່ອນກັບກ່ອນ. ເອົ້າ ເມື່ອກີ້ກໍໄປເບິ່ງຊາວບ້ານເພິ່ນເນາະ ໄປເຮັດໄຮ່ເຮັດນາເນາະ. ບັດນີ້ກໍອອກມາຮອດບ້ານແລ້ວ ເຊິ່ງວ່າກ່ອນທີ່ຊາວບ້ານຈະໄປໄຮ່ໄປນາ ກໍຈະຕ້ອງໄດ້ຂ້າມຂົວບ່ອນນີ້ໄປສາກ່ອນເນາະ. ເຊິ່ງວ່າຜ່ານມານີ້ບໍ່ໄດ້ມີຂົວເຫຼັກແບບນີ້ເນາະ ມີແຕ່ຂົວໄມ້ແບບນີ້. ເວລາຝົນຕົກນ້ຳຖ້ວມມານີ້ ນ້ຳຖ້ວມຂົວມານີ້ໄປໄຮ່ໄປສວນບໍ່ໄດ້ເນາະ. ແຕ່ວ່າປັດຈຸບັນນີ້ມີຂົວເຫຼັກແບບນີ້ ຖືວ່າສະດວກສະບາຍຫຼາຍເນາະ. ລົດນ້ອຍລົດໃຫຍ່ໄປໄດ້. ອີກຢ່າງຕອນນີ້ລົດບັນທຸກກະ ເຫັນບໍ່ ລົດບັນທຸກໃຫຍ່ໆແບບນີ້ກະສາມາດໄປໄດ້ເນາະ. ບໍ່ທຳມະດາ. ຕອນນີ້ກໍເປັນເວລາ 4 ໂມງແລງແລ້ວເນາະ. ຊາວບ້ານກໍຈະເລີ່ມມາແຕ່ໄຮ່ແຕ່ສວນເນາະ ກັບບ້ານ. ອັນນີ້ຈະແມ່ນລົດບັນທຸກເພິ່ນໄປຕ່າງເຄື່ອງ ຕ່າງກ້ວຍບໍ່ເນາະ ບ່າວລັງກໍບໍ່ແນ່ໃຈເນາະ. ເພາະວ່າຢູ່ນີ້ຈະມີສວນກ້ວຍຫຼາຍເນາະ ສວນກ້ວຍ ສວນສາລີ ເຮັດການກະເສດນີ້ຫຼາຍເນາະ. ບັນຍາກາດຍາມແລງເນາະ. ໂອ້ ບ້ານນີ້ກໍມີຜູ້ສາວຫຼາຍເນາະ. ຜູ້ສາວ ເປັນຜູ້ງາມເນາະ. ຖືວ່າສະດວກສະບາຍຫຼາຍລະ ໝູ່ບ້ານນີ້ນະ ເພາະວ່າຢູ່ບໍ່ໄດ້ໄກຕົວເມືອງເນາະ ບ້ານນີ້ ມີຂົວເຫຼັກໃຫຍ່ໆແບບນີ້ ສະດວກສະບາຍລະ. ໂອ້ຍ ເດັກນ້ອຍເພິ່ນໄປຕຶກເບັດເນາະ. ຖ້າຄົນນ້ອຍກໍໄປເນາະ. ໄປທຸກມື້ ໄປທຸກມື້. ເຮັດໄຮ່ເຂົ້າບໍ່ ຫຼືວ່າເຮັດນາ? ນາ. ເຮັດນາ. ໄຮ່ເຂົ້າເຮັດບໍ່? ບໍ່. ໄຮ່ເຂົ້າບໍ່ເຮັດເນາະ ເຮັດແຕ່ນາ. ຈ້າ. ນີ້ລາວເພິ່ນໄປນາມາເນາະ. ບັນຍາກາດຢູ່ບ້ານນີ້ ໂອ້ ງາມຫຼາຍເນາະ. ອັນນີ້ຈະແມ່ນຂົວຂ້າມນ້ຳແບງ ຢູ່ບ້ານໄຊຊະນະ ເມືອງປາກແບງ ແຂວງອຸດົມໄຊເນາະ. ຢູ່ແຖວໝູ່ບ້ານນີ້ກໍຢູ່ໃກ້ກັບແຖວບໍລິເວນຊາຍແດນລະຫວ່າງເມືອງຮຸນກັບເມືອງປາກແບງເນາະ. ປາດ ຄັກຂະໜາດນີ້. ຕອນນີ້ກໍເປັນບັນຍາກາດຍາມແລງ ຊາວບ້ານກໍລຸກມາແຕ່ໄຮ່ແຕ່ສວນເນາະ. ສະໄໝແຕ່ກີ້ຍັງຂ້າມອັນແຕ່ຂົວໄມ້ນີ້ເນາະ ໄປໄຮ່ໄປສວນກໍຫຍຸ້ງຍາກລຳບາກນະ. ແຕ່ປັດຈຸບັນນີ້ກໍສະບາຍແລ້ວ ມີຂົວເຫຼັກແບບນີ້ກໍສະບາຍເນາະ. ລົດນ້ອຍລົດໃຫຍ່ ລົດບັນທຸກໜັກກໍໄປໄດ້. ໄກບໍ່ເຮືອນນີ້? ແຖວມໍ່ໆນີ້ຕິ? ຄົນນ້ອຍກໍຍ່າງໄປນຳເນາະ ໂຮງຂວາມຄົນນ້ອຍນະ. ໂອ້ ຢ້ານລະບັດນີ້ ຢ້ານລະ. ເອົາ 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 ຈັບກ່ອນ. ໂອ້ ຫົວໄປຕຳໝໍ້. ນັ້ນບ້ານກໍຢູ່ທາງດ້ານນີ້ເນາະ. ໂອ້ ອັນນີ້ແມ່ນອັນໂຮງຮຽນຢູ່ນີ້ເນາະ. ຄິດວ່າແມ່ນສຸກສາລາ ບໍ່ແມ່ນ ແມ່ນໂຮງຮຽນ. ແລ້ວກໍຈະມີຮ້ານຂາຍເຄື່ອງ. ເອົາ ເບົາ ເພິ່ນນຳມາຕື່ມລອບໜຶ່ງ ເພິ່ນມາຖາມຕິດຕາມຊ່ອງເນາະ. ດຽວໃຫ້ລາວຕິດຕາມຊ່ອງກ່ອນ ລາວນຳມາຫາຕື່ມ. ເອົາ ອັນນີ້ FC ໃໝ່ເອົາເນາະ ເພິ່ນມາຖາມຕິດຕາມຊ່ອງເມື່ອກີ້. ຂອບໃຈຫຼາຍເດີ. ເພິ່ນກະມັກເນາະ ເພິ່ນແລ່ນມາ ຂີ່ລົດມາ ມາຖາມຕິດຕາມແມ່ນຊ່ອງນີ້ບໍ່ນີ້ ຊີວິດແບບລາວດັ້ງເດີມນະ. ນ້ອງຊາຍເພິ່ນວ່າຕອນເຊົ້ານີ້ຄົນແຮງຫຼາຍເນາະ ເພິ່ນຈະໄປໄຮ່ໄປສວນ. ປາ ໄກບໍ່ໄຮ່ນີ້? ຈະ ໄປນາເນາະ. ອໍ ສ່ວນຫຼາຍເຮັດນາເນາະ ຢູ່ນີ້ນະ. ຊາວບ້ານຢູ່ນີ້ສ່ວນຫຼາຍເຮັດນາເດີ ເພາະວ່າຢູ່ທົ່ງພຽງເນາະ ບໍ່ໄດ້ຢູ່ຈອມດອຍ. ຢູ່ຈອມດອຍເພິ່ນກໍຍັງມີອີກບ້ານ ໜ້າຈະມີຫຼາຍບ້ານເນາະ. ໂອເຄນະ ຄລິບນີ້ກໍປະມານນີ້ເນາະ. ມາຮອດນີ້ບ່າວຫຼັງກໍຕ້ອງຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ໃຜທີ່ມາເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການຖ່າຍທຳ ການຖ່າຍຄອນເທັນຂອງຊ່ອງຊີວິດແບບລາວດັ້ງເດີມເນາະ. ນຳສະເໜີວິດີໂອກ່ຽວກັບວິຖີຊີວິດຢູ່ດອຍ ເຮືອນຊານບ້ານຊ່ອງຢູ່ດອຍ ແລ້ວກະທຳມະຊາດເນາະ ວ່າເປັນຈັ່ງໃດຢູ່ປະເທດລາວນະ. ກະຈະອັບຄລິບລົງໃຫ້ເບິ່ງທຸກມື້ເນາະ. ໃຜທີ່ມັກເບິ່ງທຳມະຊາດ ຫຼືວ່າມັກເບິ່ງວິຖີຊີວິດ ກະຕິດຕາມຊ່ອງຊີວິດແບບລາວດັ້ງເດີມໄວ້ ບໍ່ຜິດຫວັງແນ່ນອນເນາະ. ມີຄລິບໃຫ້ເບິ່ງທຸກມື້ທຸກມື້ເລີຍ.